ມື້ແລ້ວ. ພີ່ນ້ອງເອີຍເນາະ ເອົາ ເປີດພາບມາກະພີ້ເດີ ພີ່ນ້ອງເດີ ຢູ່ບ້ານຈະກຳໃຫຍ່ ພີ່ນ້ອງເອີຍເນາະ ເມືອງທ່າແຕງ ແຂວງເຊກອງ. ຄ່ອຍຄ່ຳຍາມແລງແລ້ວ ພີ່ນ້ອງເອີຍເນາະ ມາມື້ນີ້ກະຄ່ຳ ພໍດີຄ່ຳ. ເຂົ້າສູ່ຊ່ອງເບົາຕູນເດີ ພີ່ນ້ອງເດີ ເພິ່ນວ່າເປີດຄລິບເນາະ. ເອົາ ທັກທາຍສະບາຍດີ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ເຂົ້າສູ່ຊ່ອງເບົາຕູນ Channel ພີ່ນ້ອງເອີຍ. ມາພົບພໍ້ກັນຢູ່ບ້ານນ້ອງໄໝ ພີ່ນ້ອງເນາະ. ມາອັບເດດ ເພາະວ່າມາຍາມໃດເນາະ ຂີ່ລົດກາຍ ກໍຍັງຄືເກົ່າຫັ້ນນະ. ເປັນຈັ່ງໃດບາດນີ້ເນາະ ເຫັນຄືວ່າຊ່າງເພິ່ນບໍ່ໄດ້ສືບຕໍ່ ພີ່ນ້ອງເນາະ ເປັນຈັ່ງໃດ ຫຼືວ່າເງິນໝົດ ຫຼືວ່າໄມ້ໝົດເນາະ ຫຼືວ່າຊ່າງເພິ່ນບໍ່ສະບາຍ ຫຼືວ່າຊ່າງບໍ່ສະບາຍບໍ່? ກໍລອງຖາມທາງບ່າວເຈັບ. ສະບາຍເດີບ່າວເຈັບເດີ. ສະບາຍດີເດີບ່າວເຈັບເດີ. ຖາມທາງບ່າວເຈັບນຳ ຖາມຢູ່ນີ້ເລີຍແຫຼະນີ້ ນຳກັນເລີຍ ນັ່ງນຳກັນເລີຍ. ເພາະບ່າວເຈັບເພິ່ນງົບນີ້ຫຼາຍ ທາງບ່າວເຈັບເນາະ ເຮືອນນ້ອງໄໝແມ່ນບໍ່? ແມ່ນ ໂດຍ ແລ້ວກະທາງ ຕັ້ງກ້ອງພີ່ເອີຍ ທາງບ່າວຕູນ ເອີຍ ມັນບໍ່ໄດ້ເດ້ກັນບໍ່ນີ້. ແມ່ນ ຈະໄດ້ມື້ວານນີ້ໄປຫານ້ອງບອງ ຄິດຮອດບໍ່? ຄິດຮອດແຮງບໍ່? ຄິດຮອດແລ້ວນະ. ດົນບໍ່ໄດ້ ເຫັນຢູ່ຄອມເມັນພີ່ເນາະ ເພິ່ນໄປຄອມເມັນ ໂອ້ ເຫັນຢູ່ບໍ່ຄອມເມັນຫັ້ນ? ເຫັນ ໄປຕອບບໍ່ເຫັນບໍ່? ເພາະວ່າອ້າຍໄປວານນີ້ກະ ເພາະວ່າມາແຕ່ພຸ້ນພີ່ເນາະ ໄປນີ້ແຫຼະ ໜຶ່ງ ສອງ ສາມ ບ່າວວິກບໍ່ໄດ້ໄປ ສີ່ກໍບ່າວຊາຍ ໄປຫາບ້ານເກາະພີ່ເນາະ ເກາະລະກາງ ບ້ານເກາະຫົວພູ ໄປຫາເຂດໃໝ່ ແຕ່ວ່າບໍ່ເຫັນ ບໍ່ມີໝູລວຍໄປທາງນັ້ນ. ລວຍອີ່ຫຼີ ນ້ອງຈົນອາຍ ບ້ານເສດຖະກິດເດ້. ແມ່ນ ນ້ອງຈົນອາຍ. ພໍດີບ່າວນົງກໍອອກມາແຕ່ຫັ້ນ ທາງບ່າວຕູນກໍກັບເມືອບ້ານເລີຍ ເພາະວ່າຊິເຂົ້າໄປ ເຂົ້າບໍ່ໄດ້ພີ່ເນາະ ກໍຄື FC ຮູ້ແຫຼະ. ບ່າວນົງກໍເລີຍວ່າ ເຫັນນ້ອງເພິ່ນ ບ່າວນົງກໍຊິໄປຖ່າຍນ້ອງອຳພອນນັ້ນແຫຼະ ຊິເວົ້າເລື່ອງແຈ້ງ ເລື່ອງເຮັດ ເອີ້ນວ່າເພງໃຫ້ນ້ອງອຳພອນນັ້ນແຫຼະ ຊິເຂົ້າໄປຫານ້ອງເພິ່ນຫັ້ນນະ. ແຕ່ວ່າເບິ່ງໃນຄລິບທີ່ນ້ອງບອງລົງໃນຊ່ອງບ່າວຕູນເນາະ ເພິ່ນກິນໝາກນັດເພິ່ນວ່າ ເລີຍວ່າຄໍແຫບ ເອົ້າ ຄືບໍ່ສະບາຍບໍ່? ກໍເລີຍຊື້ໝາກໄມ້ເພິ່ນໄປໃຫ້ຝາກຕ້ອນເພິ່ນຫັ້ນນະ ເພິ່ນກໍເລີຍວ່າບໍ່ກິນເຂົ້າກິນນ້ຳວ່າ ເປັນສອງສາມມື້ແລ້ວ ຄິດຮອດ ຈ່ອຍເດ້ພີ່ນ້ອງເອີຍ ບ່າວຕູນກໍຈ່ອຍເດ້ນີ້ ຈ່ອຍນະ ນ້ອງບອງກໍຈ່ອຍ. ຄິດຮອດບໍ່? ເພິ່ນວ່າຄິດຮອດ ແຕ່ເພິ່ນຊິເວົ້າຫຼາຍກໍບໍ່ໄດ້ເນາະ ເພາະວ່າເພິ່ນກໍອາຍແຫຼະພີ່ນ້ອງເນາະ. ເວົ້າກັບຄູ່ຮັກໝູ່ມັກໄດ້ຢູ່ ມັນອອກໜ້າກ້ອງຊິເວົ້າ ມັນຄືວ່າສະແດງອອກເນາະ ມັນກໍເກີນ ບໍ່ຊິວ່າ ມັນຊິບໍ່ເວີໄປບໍ່ ແມ່ນບໍ່? ກໍເລີຍວ່າເຮົາກໍເຫັນອາການແບບນັ້ນກໍຮູ້ນີ້ນະ ວ່າເສົ້າຫຍັງ ກໍຍ້ອນວ່າ ໂອ້ຍ ບໍ່ເຫັນໜ້າ ເຫັນຢູ່ໃນໂທລະສັບຈັ່ງຊີ້ເນາະ ແຕ່ບໍ່ໄດ້ເຫັນ ເຫັນຄື ບໍ່ໄດ້ ເປັນຫຍັງ? ໄດ້ບອກນ້ອງຢູ່ບໍ່ວ່ານ້ອງກໍຄິດຮອດຄືກັນ? ກໍບອກ ກໍບໍ່ໄດ້ບອກ ແຕ່ອາດຊິບອກແຮງກໍບໍ່ໄດ້ແລ້ວເວີຍ ມັນກໍເປັນຄືເປັນຕົວແທນເນາະ. ກໍສ່ຳຕົວແທນນັ້ນແຫຼະອ້າຍ ນັ້ນແຫຼະ ແບບມັນບໍ່ຄືເຮົາເດ້ ບໍ່ຄື ເຂົ້າໄປເດ້ ນ້ອງກໍຝາກຄວາມຄິດຮອດນຳອ້າຍເລີຍ ອ້າຍກໍບອກ ກໍອ້າຍກໍເວົ້າເດ້ນີ້ ບ່າວຕູນກໍເບິ່ງເດ້ນີ້ ອ້າຍເວົ້າໃສ່ ບ່າວຕູນເພິ່ນກໍເບິ່ງຢູ່ເດີວ່າ ນ້ອງບອງວ່າ ກໍເລີຍວ່າເຂົ້າໄປຫານ້ອງເພິ່ນ ແຕ່ວ່ານ້ອງເພິ່ນວ່າ ອ້າຍວ່າບ່າວຕູນຊິເຂົ້າມາໄດ້ມື້ໃດ ໄດ້ຖາມໃຫ້ນະ ເພິ່ນກໍວ່າເບິ່ງກ່ອນ ຖາມແມ່ ເພິ່ນວ່າບໍ່ເກີນມື້ອື່ນມື້ຮື ເພິ່ນວ່າ ຖ້າວ່າລອງຖາມແມ່ເບິ່ງ ຖ້າແມ່ເພິ່ນວ່າໄດ້ ກໍຊິໄດ້ເຂົ້າມື້ນັ້ນ. ແລ້ວກະ FC ຂ້ອງໃຈວ່າບ່າວຕູນໄດ້ໂພສລົງວ່າ ບ່າວຕູນກັບນ້ອງບອງມີຂ່າວດີຊິບອກ ເພິ່ນຂ້ອງໃຈ ນີ້ບໍ່ຂ່າວດີ ເຫັນລົງຄລິບໄກ ບໍ່ແມ່ນ ບໍ່ແມ່ນຕົວນັ້ນເດີພີ່ນ້ອງເອີຍ ມັນຍັງມີອີກ ຍັງອີກ ຍັງ ແຕ່ວ່າມື້ ລໍລຸ້ນ ມື້ຮອດຈຶ່ງບອກ ແມ່ນ ມື້ຮອດຈຶ່ງບອກ. ໃຫ້ລຸ້ນໄປກ່ອນເນາະ ລຸ້ນໄປກ່ອນວ່າຂ່າວດີຫັ້ນແມ່ນອີ່ຫຍັງ ຂ່າວດີເຮັດ MV ບໍ່ ຫຼືຂ່າວດີແນວອື່ນເຮົາຍັງບໍ່ຮູ້ ມັນມີຫຼາຍພີ່ນ້ອງເອີຍ ກໍລໍຖ້າເບິ່ງ ມີຂ່າວດີຫຍັງ ລໍຖ້າເບິ່ງນຳກັນ ແຕ່ວ່າທີມງານກໍໜ້າຈະຮູ້ໆແຫຼະ ທີມງານ ນ້ອງຮູ້ບໍ່? ຍັງບໍ່ຮູ້ ຕາມຄືວ່າເບົາເຈັບນີ້ ອາດຊິຮູ້ຢູ່ ກະຮູ້ຢູ່ ໃຫ້ ອ້າຍນົງກໍຮູ້ແລ້ວ. ຮູ້ບໍ່? ແມ່ນໆ ໄດ້ບອກອ້າຍນົງແລ້ວ. ບໍ່ມິກບໍ່ຊາຍຍັງ? ຍັງ. ບໍ່ໂກ້ກໍຍັງ? ຍັງ. ຢ່າປິດຄວາມລັບເລີຍ. ຈັກໜ້ອຍບໍ່ມີຄວາມລັບ. ລຸ້ນນຳກັນ. ບັດຮອດມື້ນັ້ນຫັ້ນແຫຼະ ຈຶ່ງວ່າເນາະ ວ່າມັນເປັນ ຮອດມື້ນັ້ນ ວ່າມັນເປັນຂ່າວດີຫຍັງພີ່ເນາະ. ແມ່ນ. ທັງນ້ອງບອງ ບ່າວຕູນ ແລ້ວກະທັງທີມງານເນາະ. ໂດຍ. ເວົ້າລວມໆເອົາ ແຕ່ວ່າກໍລໍເບິ່ງເນາະ ໃນພຸ້ນແຫຼະ ໃນຊ່ອງບ່າວຕູນພຸ້ນແຫຼະ ວ່າເພິ່ນຊິມາບອກຫຍັງ ກະລໍຕິດຕາມເບິ່ງພຸ້ນແຫຼະພີ່ນ້ອງເນາະ. ເພາະ FC ນ້ອງບອງຕອນນີ້ຫຼາຍທີ່ສຸດ. ກໍບໍ່ດົນ. ແຕ່ຄືທີມງານເຮົານີ້ບໍ່ມີໄດ໋ FC ຫຼາຍພີ່ນ້ອງ. ເພາະວ່າແມ່ນຢູ່ ເຮົາເປັນສະພານບຸນໄປຖ່າຍນີ້ ບໍ່ມີໃຜຢາກເບິ່ງເດ້ ບ່າວນົງ. ແມ່ນ. ບ່າວຕູນຄືກັນ ບ່າວຈິມ ບ່າວຖ່າຍຕົວເອງ ບໍ່ມີໃຜເບິ່ງເລີຍ. ບໍ່ມີ ມີຢູ່ ແຕ່ມັນກະກັບຫຼັກພັນຫັ້ນນະ ມັນບໍ່ຄືຫຼັກໝື່ນເນາະ. ໄດ້. ຄືນ້ອງບອງນີ້ ຖ່າຍແຕ່ນ້ອງບອງຜູ້ດຽວກະຫຼັກໝື່ນແລ້ວເນາະ ຖືວ່າ FC ຫຼາຍທີ່ສຸດຄືນ້ອງບອງຕອນນີ້ ແມ່ນບໍ່? ແມ່ນ. ແຕ່ກີ້ນີ້ນ້ອງເດີມນີ້ເນາະ ແລ້ວກະນ້ອງສາລີຮ້ອງເນາະ. ນະ. ສາລີມາບັດນີ້ ຈາກສາລີຈຶ່ງວ່າມາໃສ່ນ້ອງບອງບັດນີ້. ຄືນ້ອງກະເດີຍນີ້ ມີບໍ່ FC ຫຼາຍບໍ່? ກໍບໍ່ຫຼາຍພີ່ເນາະ. ບໍ່ຫຼາຍ. ເພາະວ່າບ່າວນົງກັບບ່າວຕູນຊ່ອຍນີ້ເນາະ ຕອນນັ້ນ. ໂດຍ. ບ່າວເຈັບເພິ່ນຊ່ອຍທາງ ນ້ອງຮານແຮງບໍ່ມີ. ບໍ່ມີ ແຕ່ວ່ານ້ອງຮານນີ້ຍັງມີເດ້ ຫຼັກໝື່ນເນາະ. ໂດຍ. ບໍ່ ມີແຕ່ຄລິບດຽວ. ຄືທາງອ້າຍນີ້ກໍມີເດ້ ຫຼັກໝື່ນ 20,000 ເນາະ. ຄລິບດຽວ. ໄປແບບໄດ້ດິນຟຣີ. ນັ້ນແຫຼະ. ໄກນັ້ນ 2,000 3,000. ແຕ່ວ່າທີ່ມີທີ່ສຸດກໍຄືນ້ອງບອງນະ ນ້ອງບອງແຕ່ກີ້ກໍບໍ່ມີ ຕອນ ນັບແຕ່ສວນກາເຟ. ຕອນທີ່ບ່າວນົງໄປຊ່ອຍກັບບ່າວຕູນນີ້ ໄປຊ່ອຍນ້ອງບອງເຮັດເຮືອນກະຫຼັກພັນ. ບໍ່ມີເດ້ ຕອນເຮັດເຮືອນແທ້ໆມີເດ້. ບັດເຮັດເຮືອນ ແຕ່ບ່າວຕູນຕອນນັ້ນມີ ມີເດ້. ທາງບ່າວນົງນີ້ບໍ່ມີ ບ່າວນົງມີແຕ່ຫຼັກພັນ ຫຼັກພັນນີ້ມີ ຫຼັກໝື່ນນີ້ມາຂຶ້ນ ບ່າວນົງຂຶ້ນຕອນມົນລັກສວນກາເຟນີ້ບາດ ບ່າວນົງ ມົນລັກສວນ ຖ່າຍແບບບໍ່ຄິດດອກວ່າຊິມີປະເດັນເນາະ ບ່າວນົງກໍຖ່າຍນັ້ນຊື່ໆນະ ບໍ່ໄດ້ເວົ້າຫຍັງຫຼາຍ ຖາມນ້ອງເພິ່ນ ເພາະວ່າມັນຕອນນັ້ນກໍອົກຫັກເດ້ ບໍ່ຢາກຖາມຫຼາຍພີ່ນ້ອງ ບ່າວນົງກໍບໍ່ຢາກຖ່າຍນະ ວ່າແທ້ກໍບໍ່ຢາກຖ່າຍແຫຼະ ເພາະວ່າເຮົາກໍບໍ່ຢາກຊ້ຳເຕີມນ້ອງເພິ່ນເດ້ ເຮົາກໍບໍ່ຢາກຖ່າຍ ກໍເລີຍວ່າບັດນີ້ບ່າວນົງກັບບ່າວຕຽງເຄຍປະເດັນໃຫ້ຮຽບຮ້ອຍເນາະ ໂທຫານ້ອງເພິ່ນໄປເງາະຢູ່ສວນກາເຟແຫຼະ ຈົບເລີຍບັດນີ້ ນ້ອງບອງ ບ່າວຕູນ ມາແຮງລາວໃຕ້ ບ່າວເຈັບ ນ້ອງເດີມ ໃສ່ເຊັກສາຍເລີຍວ່າ. ໂອເຄ. ແຕ່ວ່ານ້ອງບ່າວເຈັບ ນ້ອງເດີມ ບໍ່ແມ່ນວ່າອັນນັ້ນເດ້ພີ່ນ້ອງ ແບບອ້າຍນ້ອງ ອ້າຍນ້ອງກັນ ບ່າວເຈັບ ນ້ອງເດີມ ເຮົາກໍ ເຮົາເປັນອ້າຍນ້ອງດຽວນີ້ ມີແຕ່ເຂົ້າໄປຫານ້ອງນັ້ນ ມາໃຫ້ເບິ່ງ ຖາມເບິ່ງຈາກປາກນ້ອງເພິ່ນ ແຕ່ທາງບ່າວເຈັບວ່າໝົດແລ້ວບໍ່ ງົບ? ງົບເຮືອນນ້ອງໃໝ່ນີ້ເປັນຈັ່ງໃດ? ຍັງເທົ່າໃດນະ? ມີງົບຫຍັງແດ່ທີ່ຍັງມີຫັ້ນນະ? ງົບນຳເຮົາເທົ່າໃດເດ້? ຫຼັກແສນ. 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 ສະແດງວ່າ ແສນກີບເດ້. ບໍ່ແມ່ນແສນບາດເດ້. ທີ່ເພິ່ນຢຸດດຳເນີນການນີ້ ບໍ່ມີແນວເຮັດບໍ່ ຫຼືວ່າແນວໃດ? ຊ່າງເພິ່ນໄປປົວຕົວເອງ ໄດ້ເງິນ 10 ລ້ານມື້ນັ້ນນະ. ຊ່າງເພິ່ນໄປປິ່ນປົວ ບໍ່ມີຄົນເຮັດ. ແຕ່ວ່າເພິ່ນຊິມາມື້ອື່ນ ມາດຳເນີນຕໍ່. ມື້ອື່ນເນາະ. ແຕ່ວ່າງົບນີ້ບໍ່ມີເນາະ. ໂດຍ. ຂາດຍັງຫຼາຍ ຍັງ ແມ່ນ ຖ້າເບິ່ງ. ມີແຕ່ມື້ອື່ນຈັ່ງວ່າມາກັນໃໝ່ ມື້ອື່ນມາເນາະ. ໂດຍ. ມື້ອື່ນເຂົ້າມາ ເພາະວ່າມື້ອື່ນນີ້ ຖ້າວ່າເຂົ້າໄດ້ພີ່ເນາະ ບ່າວນົງກໍຊິແວະທາງບ້ານບ່າວຕູນເລີຍ ພາບ່າວຕູນໄປຫານ້ອງບອງ. ແມ່ນ. ຖ້າວ່າເຂົ້າໄດ້ ຊິລອງ ເຂົ້ານຳມັນແຫຼະ. ເອົາວິວກ່ອນ. ວິວ ດຽວຊິໂທຖາມນ້ອງເພິ່ນ. ວິວບໍ່ໄດ້ເດ້ ໃຫ້ນ້ອງບອງ ແມ່ນ ເຂົ້າໄປຢາມຫັ້ນນະ. ແມ່ນໆ ຖ້າບໍ່ໄປຫາຄົນດຽວກໍມັນບໍ່ຄືນະ. ເພາະວ່າຕາມນ້ອງເພິ່ນເວົ້ານະ ມັນຊິວ່າສິ້ນເດືອນກໍບໍ່ແມ່ນ. ຄົບຮອບ. ຄັນຄົບຮອບນີ້ຍັງດົນ ຕັ້ງແຕ່ມື້ຕາຍຫັ້ນ. ຫັ້ນແຫຼະ ອ້າຍຖາມແລ້ວ ຄົບຮອບບໍ່ ກໍບໍ່ນີ້ນະ ບັດນີ້ ແມ່ນບໍ່ FC ເພິ່ນກໍຄອມເມັນເດ້ ວ່າຍັງອີກ 2-3 ມື້ນະ. ແຕ່ວ່າອ້າຍຊິລອງ ໂທຖາມ ລອງຖາມເບິ່ງວ່ານ້ອງບອງ ບ່າວຕູນເຂົ້າໄດ້ບໍ່ ຖາມພໍ່ແມ່ໃຫ້ຊັດເຈນໄດ໋ ຈັກໜ່ອຍວ່າເຂົ້າໄປແລ້ວບ້ານເມືອງເພິ່ນຊິຄຽດຊິຄັງ ມັນຊິຍາກນະ. ໜ້າຊິໄດ້ເດືອນໃໝ່ລະມື້ອື່ນ. ຖ້າບໍ່ໄດ້ກໍບໍ່ເປັນຫຍັງ ເຮົາກໍຊິ ບ່າວຕູນມາພີ້ເລີຍ ແລ້ວກໍມາເບິ່ງອັບເດດຕົວນີ້ ແລ້ວກໍເຂົ້າໄປພຸ້ນ ບ້ານປາລາວປາລາຍຫັ້ນແຫຼະ ໄປເບິ່ງ. ໄປບໍ່? ບ້ານປາລາຍບໍ່ ຕົວນີ້ບ້ານຫຍັງ? ປາລາຍ. ໄປ. ເອົາ ຄັນບໍ່ໄປ ເຮົາຊິໄດ້ເລີຍ. ໄປລະ ໝູ່ລວຍ. ນີ້ນະ ບ້ານຫຍັງຕົວນີ້ນີ້? ບ້ານ ປ້າຍບໍ່? ບ້ານປາລາຍຫັ້ນແຫຼະ. ຊິໄປບໍ່ບ້ານສາວຖົວ? ບໍ່ໄປ. ສາວຖົວນີ້ບໍ່ມີແລ້ວພີ່ນ້ອງເອີຍເນາະ. ບໍ່ມີຄົນທຸກເລີຍ ສາວຖົວເໜືອ ສາວຖົວໃຕ້ ບໍ່ມີ. ບໍ່ມີ ເສດຖະກິດຢູ່ຫັ້ນ. ບ້ານເສດຖະກິດຢູ່ຫັ້ນແຫຼະ. ແບບເສດຖະກິດ ຢາງພາລາເດ້. ແມ່ນ ລະດັບຢູ່ຫັ້ນ ໂອ້. ແລ້ວກໍ ໂອ້ ເຂົາມີສວນກັບຢາງພາລາເອງເດ້. ແມ່ນ ບ້ານແບບສວນເຂົາເອງ ຢາງພາລານີ້. ຄັນວ່າຊິໄປພີ່ນ້ອງ ຄັນມີລົດມີລໍ້ຄືບ່າວນົງມີນີ້ ສົມມຸດມີ ຄືບ່າວພົນເວົ້ານີ້ເນາະ ຄືເຮົາມີຄືບ່າວພົນເນາະ ເກັບເງິນກັນພີ່ເນາະ ຊື້ນ້ຳມັນລົດຫັ້ນນະ. ແຕ່ວ່າເຮົາກໍບໍ່ຢາກໃຊ້ອີກ ລົດເຂົາຢາງເນາະ ເນາະ. ຄັນຄືບ່າວນົງເອງມີເອງສະບາຍພີ່ນ້ອງ ມີແຕ່ໃສ່ນ້ຳມັນລົດໜ້ອຍນຳກັນພໍ ຍົນຢາງຫຍັງ ເຮົາຮັກສາອະນາໄມ. ລົດບ່າວພົນນີ້ ຄັນລົດເພິ່ນເອງຍັງວ່າ ຍັງວ່າ ກັນແຫຼະ ລົດພໍ່ແມ່ ລົດພໍ່ແມ່ ຍາດກັນຢູ່ກັບພໍ່ນີ້ແຫຼະ. ລົດພໍ່ແມ່. ປົກກະຕິແລ້ວ ຕົວນັ້ນມັນກະ ເພາະວ່າຢາກໄປນີ້ ບ່າວນົງຢາກໄປພຸ້ນ ກະລຶມນະ ເຂດກະລຶມຊື່ໆ ແຕ່ບໍ່ໃຫ້ໄປໄກເດ້ ໄປເກີນມັນກະເຮົາບໍ່ຫານຫັ້ນນະ ແມ່ນບໍ່? ເຮົາໄປພຽງເຮົາໄປໄດ້ຫັ້ນນະ ເຂດກະລຶມນີ້ແຫຼະ. ບ້ານສະຫຼຸຍບໍ່? ບຸ ບຸກເລີຍ ບ້ານສະຫຼຸຍບຸກ. ບໍ່ໄດ້ ຮະ ໄປບໍ່ໄດ້ ໄປບໍ່ໄດ້ດອກ. ຄັນລົດໂຟໄປໄດ້ ເຫັນບໍ່ອີ່ຫຼີ ຕອນໄປໄດ້ ຕອນກັບ ກໍໂຟ ລົດບ່າວພົນ. ບ່າວພົນນັ້ນໄດ້. ບ່າວພົນນີ້ໄດ້. ແຕ່ລົດອ້າຍນົງບໍ່? ຕົວຢ່າງລົດອ້າຍນົງ. ສົມມຸດຄືອ້າຍມີເນາະ. ໂດຍ. ສົມມຸດຄືອ້າຍມີ ສົມມຸດອ້າຍຖືກເລກຊະ ສາທຸເດີ 400 ລ້ານ ຄືນນີ້ກໍບ່າວນົງຊື້ເພິ່ນ ນ້ອງດາຢູ່ກັນດອນແຫຼະ ເພິ່ນສົ່ງມາໃຫ້ ເພິ່ນວ່າ ນ້ອງດາຊິເບິ່ງດອກຄລິບບ່າວຕູນເນາະ. ຈັ່ງວ່າ ເພິ່ນສົ່ງມາໃຫ້ ເພິ່ນວ່າ ອ້າຍ ເພິ່ນວ່າ ຊື້ແດ່ເລກໜູ ເພິ່ນວ່າ ໂອ້ຍ ເພິ່ນວ່າອາຈານນ້ອຍບອກ ອາຈານໃດວະບອກ ບ່າວນົງເລີຍຊື້ຊະ ຄືຊິຊື້ 800 ລ້ານ ຊື້ລົດຊະ. ຄັນຖືກນີ້ໂຢ ຄົນແລກເລີຍ. ຫຼັກຖານກໍມີເດ້ຢູ່ນີ້. ແຕ່ບໍ່ຖືກພີ່ນ້ອງເອີຍເນາະ ໄປເບິ່ງລຳເລື່ອງຊະ ມັນແລ້ວ ເສຍໃຈ. ທັກມາລະ ໃຜທັກມາ? ແມ່ວັນນາ. ແຕ່ວ່າເສຍເງິນບໍ່ຫຼາຍດອກ 23 ພັນກີບ. ໂອເຄ ໂອເຄ ເວົ້າເລື່ອງລົດເລີຍ. ຊິຖາມເບົາເຈັບຫັ້ນ ແນວໃດລົດຫັ້ນນະ? ແນວໃດລົດ? ເວົ້າເລື່ອງລົດແຫຼະເນາະ. ລົດວ່າ ລົດນີ້ແມ່ເພິ່ນວ່າໃຫ້ອີ່ຫຼີ ໃຫ້ອີ່ຫຼີ. ລົດຄັນສີຂາວນະ. ຖ່າຍຮູບມາແລ້ວບໍ່? ຖ່າຍແລ້ວ. ໃສ? ແຕ່ວ່າຄືຮູ້ອັນນັ້ນ FC ເຂົາກໍເມັ້ນຫຼາຍຄົນນະ ເຂົາວ່າ ຕົວຢ່າງວ່າ ແມ່ເພິ່ນກໍຊິເສຍເງິນ ເຮົາກໍຊິເສຍເງິນ. ຄັນລະໃຫ້ນະ ເຮົາຊິເສຍທັງສອງຄົນ ມີແຕ່ວ່າແມ່ເພິ່ນວ່າ ໂອເຄ ໂອເຄ ໂດຍ ໂດຍ ຂອບໃຈ. ແມ່ເພິ່ນວ່າ ມີແຕ່ຊິໄປ ເອີ້ນວ່າ ເອົາໄປປະມູນນັ້ນນະ ຫຼືວ່າໄປຂາຍນັ້ນ ແລ້ວກໍສົ່ງເງິນມາໃຫ້. ອໍ ເອົາໄປຂາຍແລ້ວກໍສົ່ງເງິນມາໃຫ້. ໂດຍ. ແລ້ວເພິ່ນຊິສົ່ງອີ່ຫຼີບໍ່ ຫຼືວ່າເພິ່ນເວົ້າຊື່? ຄືເພິ່ນກໍວ່າສົ່ງໃຫ້. ສົ່ງໃຫ້ອີ່ຫຼີເນາະ. ກໍໃຫ້ອີ່ຫຼີນີ້ແຫຼະ ແຕ່ອະນາຄົດນີ້ເຮົາບໍ່ຮູ້ນະ ແຕ່ວ່າເພິ່ນວ່າຊິໃຫ້ອີ່ຫຼີ. ຟັງຜິດບໍ່ນະ? ຟັງຜິດບໍ່ນະ? ໄດ້ອີ່ຫຼີບໍ່? ໄດ້ອີ່ຫຼີບໍ່? ອ້າວ ເຮົາກໍຖາມແມ່ແບບນັ້ນແຫຼະ. ເອົ້າ ບາງທີເຮົາຟັງຜິດເດ້ ແມ່ຕ້ອງເວົ້າສອງສາມເທື່ອພຸ້ນແຫຼະ. ພໍບ່າວນົງເບິ່ງຄລິບບ່າວເຈັບພີ່ນ້ອງ ຕອນຢູ່ບ້ານບ່າວພົນເນາະ ບ່າວນົງກໍເລີຍ ແລ້ວບັດນີ້ບ່າວເຈັບໃສ່ໜ້າປົກ ໂອ້ ອີ່ຫຼີບໍ່ວະ ໄປເບິ່ງຊະ. ອັນນີ້ເຂົ້າໄປເບິ່ງຄືກັນ ແຈ້ງເຕືອນມາປຸບໄປເລີຍ. ດີໃຈນຳແລ້ວເນາະ ພໍໄດ້ຂີ່ກົນນຳກັນ. ບ່າວຕູນເດ້ ບ່າວຕູນຍັງບໍ່ເອົາເດ້ລົດຄັນນັ້ນ. ໃສ? ບ່າວຕູນສະຫວັນເດ້. ບໍ່ແມ່ນເພິ່ນບໍ່ເອົາ ເພາະວ່າເພິ່ນເສຍກວ່າໂຕເພິ່ນຊື້ນະ. ແມ່ນ. ເສຍພາສີເດ້. ເສຍພາສີ ມັນກວ່າຫັ້ນ ຈັກບໍ່? ໂດຍ. ແບບໄປແປງໂສມອີກເດ້. ຊ້ຳຊື້ໃໝ່ຫັ້ນນະ. ຍ້າຍພວງ. ຍ້າຍພອກຍ້າຍພວງອີກ ເສຍພາສີອີກ. ໂອ້ຍ ຊື້ໃໝ່ດີກວ່າ. ຊື້ໃໝ່ ແຕ່ວ່າແມ່ເພິ່ນຊິສົ່ງເງິນມາໃຫ້. ລົດກໍລົດລຸ້ນເກົ່າເດ້ ບັດນີ້ເຮົາກໍ ປະມານຈັກໝື່ນ? ບໍ່ຮູ້ ແຕ່ວ່າເພິ່ນໄດ້ເງິນເທົ່າໃດ ເພິ່ນຢາກສົ່ງໃຫ້ເທົ່າໃດກໍແລ້ວແຕ່ເພິ່ນຫັ້ນນະ. ຄັນວ່າລົດໃໝ່ມັນກໍດຽວນີ້ ໂອ້ ເນາະ ບ່າວຕຽງຊື້ເນາະ. ແມ່ເພິ່ນວ່າບາງທີກໍຊິມາລາວເລີຍ ຊິໄປຊື້ໃຫ້ເລີຍ ໄປນຳກັນ. ນັ້ນບໍ່? ແມ່ນ. ບອກເດ້ມື້ໄປຫັ້ນເດ້. ບໍ່ແລ້ວເປັນບຸນຕາເນາະ. ໂດຍ. ແມ່ລາວວ່າບາງທີລາວຂາຍໄຟແນນນະ ເຂົ້າໄຟແນນນະ ໄຟແນນລຽບຮ້ອຍ ມີເງິນແລ້ວກໍໄປຊື້ຄັນໃໝ່ເລີຍ ໄປນຳກັນເລີຍ. ພໍມີບຸນຕາໜ້ອຍໜຶ່ງເປັນເນາະ. ຄວາມຝັນຫຼາຍໆຄົນກໍໃຜກໍຢາກໄດ້ໝົດນັ້ນແຫຼະ ແຕ່ວ່າມັນເອື້ອມບໍ່ເຖິງດອກ. ແຕ່ວ່າອະນາຄົດນີ້ເຮົາບໍ່ຮູ້ ບາງທີມື້ອື່ນ ມື້ຮື ບາງທີ ຖືກເລກ ບໍ່ເຫັນເດ້ ເພິ່ນມາໃຫ້ເນາະ. ເຮົາກໍ ບາງທີແມ່ເພິ່ນກໍວ່າອີ່ຫຼີກໍມີ ພີ່ນ້ອງເອີຍເນາະ ເພິ່ນກໍຊິວ່າອີ່ຫຼີຫັ້ນແຫຼະ ຈັ່ງເພິ່ນເວົ້າອອກໄດ້ແມ່ນບໍ່? ໂດຍ ອອກສື່ໄດ້ ມັນບໍ່ແມ່ນນ້ອຍໆເດ້ ຄົນເບິ່ງທົ່ວໂລກ ທົ່ວໂລກ ເພິ່ນກໍບໍ່ໄດ້ເວົ້າຂີ້ຕົວະດອກ ເພິ່ນມາໄດ້ນະ ເພິ່ນເນາະ ເພິ່ນມາລາວໄດ້ ເພິ່ນກໍຕ້ອງມີຫັ້ນນະ. ໂດຍ ເພິ່ນຕ້ອງມີ ຕ້ອງຮັບໄດ້ຫັ້ນນະ ໃນສິ່ງທີ່ເພິ່ນເວົ້າແລ້ວ ເພິ່ນບໍ່ກ້າເວົ້າຫັ້ນນະ. ກໍຄືເຮົາແຫຼະເນາະ ຊິໄປ ຄືເຮົາສົມມຸດບໍ່ມີເນາະ ເຮົາຈະໄປອວດໂອ່ງກໍບໍ່ໄດ້ຫັ້ນນະ ເຮົາກໍບໍ່ກ້າ. ລາວກໍຍ້ອນລາວຮັກເນາະ ໂດຍ ຍ້ອນຮັກແພງ ແລ້ວລາວກໍຈຶ່ງຊິທຸ່ມເທດອກ ມີແຕ່ລໍຕິດຕາມເບິ່ງພີ່ນ້ອງເນາະ. ແຕ່ກ່ອນກໍບໍ່ຮູ້ຈັກ ນັບແຕ່ແມ່ເພິ່ນມານີ້ແລ້ວຈຶ່ງຮູ້ຈັກ. ມີແຕ່ຕິດຕາມເບິ່ງພຸ້ນແຫຼະ ໂດຍ ພີ່ນ້ອງເນາະ ມາລຸ້ນນະວ່າຊິໄດ້ບໍ່ ບ່າວເຈັບ ບໍ່ໄດ້ກໍໄດ້ເງິນ ເພິ່ນວ່າໄດ້ເງິນມາຊື້ໂຮມເອົາເນາະ. ໂດຍ ສົມມຸດໃຫ້ເປັນເງິນ ສົມມຸດ 300,000 ຫຼື 400,000 ເຮົາກໍບໍ່ຮູ້ເນາະ. 3-4 ແສນ ລາວຊິມາຊື້ເອງແຫຼະ ຢູ່ນີ້ ຊື້ແລ້ວກໍມອບໃຫ້. ລາວວ່າຢາກມາຊື້ ມັນລົດຢູ່ນີ້ ຢູ່ລາວເທົ່າໃດ ລົດຢູ່ລາວ? ບໍ່ຮູ້ ຊື້ມືສອງ ມືສອງເທົ່າໃດ ມືສອງ? ຢູ່ລາວນີ້ 400,000 ຄັນມືສອງສ່ຳ 300,000 ຫຼື 400,000. ແມ່ນ 300,000 ປິກອັບໄດ໋ 200 ຄັນໄດ້ 200 ປາຍ ມືສອງເດ້. ເບົາເກີນເດ້ຈັກຮ້ອຍ ມືສອງກໍໄດ້ບໍ່ເກີນ ມືສອງ ໂອ້ ບໍ່ເກີນບໍ່ 500 ໂອ້ ຕ່ຳເລີຍ 500. ຄັນວ່າ 400 ຄັນວ່າ 300 200 ຂ້ອຍຢ້ານຂີ່ສອງມື້ຕາຍ. ບໍ່ ລົດເກັງ ປິກອັບ ປິກອັບບໍ່? ໂອ້ ລົດເກັງກໍບໍ່ຕາຍ ຄັນ 200 ແລ້ວ ຫຼືວ່າ 180 ນີ້ຍັງໂອເຄຢູ່ ຄັນ 50-60 ເລີຍບໍ່ໄດ້ນຳ. ແຕ່ວ່າມື້ນີ້ນີ້ຜູ້ຂີ້ໂມ້ ມາເວົ້າກັນ ບໍ່ແມ່ນເດ້ຂີ້ໂມ້ ເຮົານີ້ຂີ້ໂມ້ແລ້ວ ເຮົານີ້ເວົ້າເລື່ອງລົດ ປານວ່າມີເງິນແລ້ວ ແຕ່ເສຍເດືອນຍັງບໍ່ແລ້ວ ພີ່ນ້ອງເອີຍ ເດືອນຍັງບໍ່ແລ້ວນີ້ ຍັງຂີ່ລົດຈັກເຕຍໆໆ ລົດຈັກຍາງ ເວົ້າເພື່ອນຕອນນີ້ ເວົ້າອັນ ທາງເບົາເຈັບເພິ່ນເນາະ ວ່າຊິໄດ້ບໍ່ ກໍລໍເບິ່ງແມ່ນບໍ່? ໂດຍ ຄັນໄດ້ກໍດີໃຈນຳນ້ອງເພິ່ນນັ້ນແຫຼະເວີຍ. ມັນກໍພໍໄດ້ສະດວກແດ່ນະ ພໍໄດ້ຂີ່ນຳກັນ ໄປນີ້ ນຳກັນ. ບໍ່ວ່ານະ ນ້ຳມັນນີ້ເຕີມຢູ່ແລ້ວພີ່ນ້ອງເນາະ ຖ້າວ່າ ເຕີມບໍ່ຈະຊິໄປ ຖ້າວ່າມີນະ ມັນບໍ່ມີຊື່ໆຕອນນີ້ ຄັນມີກໍເກັບກັນຄົນລະແສນກໍເອົານະ ໄປເນາະ. ໂດຍ ພໍໄດ້ ທີມງານຢາກໄປຊ່ອຍພີ່ນ້ອງ ຢູ່ເຂດນອກ ແຖວນີ້ມັນບໍ່ຢາກມີແລ້ວນະ. ດຽວນີ້ຢາກເດີນທາງໄປບ່ອນໃໝ່ ໄປບ່ອນໄກໆນະ ໄປທີ່ບ່ອນເກົ່າທີ່ບໍ່ມີ. ມັນບໍ່ຢາກຊ້ຳແລ້ວບ່ອນເກົ່ານະ ບ້ານເກົ່າມັນ ເຮົາຢາກໄປຊ່ອຍບ່ອນໃໝ່ໆແດ່ນະ. ແຕ່ວ່າທີມງານນີ້ລົດຈັກນີ້ມັນ ຄັນໄປມັນກະໄດ້ຢູ່ ແຕ່ວ່າມັນບໍ່ມີງົບ ບໍ່ມີເງິນເຮົາເນາະ. ເຮົາໄປຊ່ອຍໝູ່ ແມ່ນຢູ່ໃຈຢາກໄປ ບາງທີເຮົານີ້ໄປບໍ່ຮອດກໍມີເພເນາະ. ມັນເສຍເວລາຊື່ໆນະ ບັດໄປເຮົາບໍ່ມີຊິໃຫ້ໝູ່ເດ້. ແມ່ນ ບັດເພິ່ນໄປຮອດແລ້ວ ເພິ່ນກໍຕ້ອງຄອງແມ່ນບໍ່? ເພິ່ນກໍຢືນ ເພິ່ນກໍຄອງໄດ້ວ່າ ວ່າທີມງານມາ ເພິ່ນເບິ່ງໃນຄລິບແມ່ນບໍ່? ໂດຍ ຄືມີແດ່ແມ່ນບໍ່? ສຸດທ້າຍທີມງານກໍບໍ່ມີ ແຕ່ວ່າໃນໃຈຢາກໄປຫັ້ນນະ. ບັດໄປແລ້ວເພິ່ນກໍຄອງ ມັນຄອງແລ້ວກໍເລີຍວ່າ ຄວາມຫວັງເພິ່ນແມ່ນບໍ່? ໂດຍ ຄວາມຫວັງເພິ່ນ ເພິ່ນຄິດວ່າຊິໄດ້ ບັດນີ້ເພິ່ນກໍເສຍຄວາມຫວັງຫັ້ນນະ. ເຮົາກໍບໍ່ຢາກໄປແບບນັ້ນ. ຖ້າວ່າມີກ່ອນ ຖ້າບ່າວພົນເພິ່ນມີໂອກາດຊະ ເອ ສາທຸເດີ ເບິດສູ່ຄູ່ສູ່ຄົນເລີຍ ຖືກເລກຊະ ຖືກເລກ ແລ້ວກໍໄດ້ ບອກກັບບ່າວເຈັບໄດ້ຊະ ໄປໄກ ໃຫ້ບ່າວເຈັບໄດ້ຊະ ບ່າວເຈັບໄດ້ກ່ອນຊະ. ອີ່ຕົ້ນ ໄດ້ກ່ອນກໍໄດ້ ບໍ່ຫຼາຍກໍເປີະມາມື້ອື່ນມື້ຮືນີ້ ເພິ່ນລົງມາແຕ່ພຸ້ນ ແມ່ເພິ່ນມາ ບ່າວເຈັບໄປເລີຍ. ບ່າວເຈັບຂັບມາແຕ່ຫັ້ນ ໄປຕຳເສົາເຮືອນ. ເວົ້ານັ້ນນະ ໂອເຄ ເອົາຊັ້ນແລ້ວຊິໄປຫານ້ອງນ້ອຍກ່ອນ. ໂອເຄ ໂອເຄ ນ້ອງໃໝ່ກ່ອນ. ເອົາ ໂດຍ ໄປ ພີ່ນ້ອງເອີຍ. ປາດໂທ້ ນ້ອງເພິ່ນກຳລັງເຮັດກິນເຮັດຢາກຢູ່. ໂທ້ ໄປໃສບ່າວເຈັບ? ໂອເຄ ມາ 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 ບ່າວເຈັບ. ໂທ້ ໂທ້ ຂຶ້ນໄປເບິ່ງເບິ່ງ. ຂຶ້ນໄປເບິ່ງເບິ່ງ ນ້ອງເພິ່ນເຮັດຫຍັງນະ. ຕ້ອງມີ ໄດ້ຫຍັງກິນ? ນັ່ງລົດຢູ່ຕ່າງນ້ອງ ທຳມະຊາດເລີຍ. ໂດຍ ຂຶ້ນ ໃຫ້ຂຶ້ນບໍ່? ຂຶ້ນເອົາເລີຍ ຂຶ້ນເລີຍ. ບໍ່ ຄັນໃຫ້ຂຶ້ນກໍຊິຂຶ້ນ. ຂຶ້ນ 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 ຂຶ້ນ. ຢ້ານເກະກະ. ໂອ້ຍ ເວົ້ານະ ຕົວດຶງວິວຊະວ່າເກະກະເນາະ. AI ຈັບໄດ້ບໍ່ເຈັບ? ເຮັດຫຍັງຢູ່? ເບິ່ງບໍ່ເຈັບຈັບນີ້ນະ. ຕົວໃດ? ໃໝ່ ໃໝ່ ເຫັນບໍ່? ໂອເຄ. ໃສ່ຜູ້ໃດໃສ່ກໍໄດ້. ນ້ອງໄມ້ແຫຼະຄືຕົວດຶງວິວ. ເດີ ອະນຸຍາດເດີ. ບໍ່ແມ່ນສຸກຢູ່ບໍ່ຈັກແຕ່ດົນ. ເຮັດຫຍັງກິນ? ລວກໝີ່. ໂດຍ ສະບາຍດີອີກຄັ້ງເດີນ້ອງເດີ. ສະບາຍດີເດີ. ໂດຍ ສະບາຍດີເດີ. ໂດຍ ເຂົາວ່າບໍ່ສະບາຍ. ບໍ່ສະບາຍ ເປັນຈັ່ງໃດ ໄຄແນ່ແລ້ວບໍ່ ເຈັບທ້ອງ? ໄຄແນ່ແລ້ວ. ເຈັບທ້ອງນີ້ ບໍ່ແມ່ນອ້າຍຖາມສໍ້ເດີ. ທ້ອງນ້ອຍບໍ່? ໂດຍ. ທີ່ຕາມແພດໝໍເພິ່ນເວົ້າ ທ້ອງນ້ອຍບໍ່? ໂດຍ. ເພິ່ນວາງຢາ ກິນຢາແລ້ວກໍເຊົາ? ໂດຍ. ຕອນນີ້ເຊົາເລີຍບໍ່ ຫຼືວ່າຍັງເຈັບຢູ່? ຍັງເຈັບໜ້ອຍໜຶ່ງ. ດີໃຈນຳ. ເຮັດຫຍັງກິນນະ? ລວກໝີ່ໃສ່ຜັກ. ໃສ່. ຖາມສາມເທື່ອແລ້ວບໍ່ຕອບສາມເທື່ອເລີຍ. ປອດ ບໍ່ແມ່ນຍືງເບິດແລ້ວບໍ່ຈັກນີ້. ລອງ ວາງ ວາງ ປົງ ປົງ. ປົງ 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 ໃຫ້ບໍ່ເຈັບກິນ. ອາຍາ. ເວົ້າ ເວົ້າເຈັບເວົ້າ. ນ້ອງເພິ່ນກໍເຮັດກິນໃຫ້ພໍ່. ຢາກເມືອທາງນີ້ບໍ່? ຮະ? ແຕ້ມບໍ່? ເມືອທາງທ່າແຕງບໍ່? ອັນໃດ? ເມືອທາງທ່າແຕງບໍ່? ພວກນ້ອງວ່າ ຍັງບໍ່ທັນຮູ້. ຄັນບໍ່ໃຫ້ເມືອກ່ອນເດ້ ຄັນນັ້ນ. ຄິດເບິ່ງ ກະທາງໃດຊິເມືອ? ເມືອກ່ອນກໍໄດ້ ເພາະວ່າອ້າຍມີລູກມີເຕົ້າ ຢ້ານວ່າ ເມືອກັບຫຼານ ອັນນັ້ນ. ກໍຫຼານຈະເຂົ້າມາ. ບາງເທື່ອພວກນ້ອງກໍຊິອອກເມືອທາງນີ້ເລີຍ ທາງເຮືອນນ້ອງເດີມໄປພຸ້ນ. ໄດ້ບໍ່ທາງນີ້? ໄດ້. ສ່ຽວໄດ໋. ບໍ່ເຫັນບໍ່ ໝູດຕີມື້ວານນີ້ ມື້ຊືນນີ້ ໄປຕະຫຼອດຢູ່. ຮະ? ໄປນຳກັນຕະຫຼອດຢູ່. ກັບໝໍນັ້ນບໍ່? ບໍ່ນາ ນີ້ກັບໝໍນີ້. ຫັ້ນແຫຼະ ເປັນຫ່ວງພວກນ້ອງ. ໂດຍ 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 ໂດຍ. ເມືອທາງນີ້. ໂດຍ. ອັນທີ່ກະທາງ ບາງເທື່ອກໍຊິເມືອທາງທ່າແຕງເລີຍ ແຕ່ວ່າຄືອ້າຍກະມັນຄ່ຳແລ້ວເດ້. ລູກເຕົ້າອີ່ຫຍັງເດີ ໃຫ້ອ້າຍກັບກ່ອນກໍໄດ້. ເພາະວ່າມັນເມືອທາງນີ້ບໍ່ໄດ້ພີ່ນ້ອງ. ໂດຍ. ເຄີຍເກີດເຫດແລ້ວນະ ມັນທິດນີ້ແຫຼະ. ໂດຍ. ແມ່ນຢູ່ ເຮົາເມືອສອງຄົນ. ໂດຍ. ແຕ່ໝູ່ມີຫຼາຍຄົນຫັ້ນນະ ເຮົາກໍຍັງເມືອຄ່ຳຫຼາຍ ເພາະເຮົາກໍເປັນບຸກຄົນສາທາລະນະນະ ບໍ່ແມ່ນບຸກຄົນອັນນັ້ນເກີນນະ ເຂົາເຫັນເບິດເດ້. ແມ່ນ ບໍ່ດັງກໍຢ່າ. ບໍ່ດັງ ແຕ່ວ່າມັນເປັນບຸກຄົນສາທາລະນະແລ້ວ ເຮົາຈັບຕາຈ້ອງວ່າ ຄືວ່າມີເງິນ ສຸດທ້າຍບໍ່ມີເງິນເນາະ. ໝູ່ຢາກຈັ່ງໃດກໍບໍ່ຮູ້ນະ. ໂອເຄ ຊັ້ນອ້າຍເມືອໄດ້ບໍ່ລະ? ໄດ້ ຄົນດຽວ. ໂອເຄ ຄັນບໍ່ໄດ້ກໍຖາມມັນກ່ອນ. ບໍ່ຢາກໄປທາງນັ້ນ. ໂດຍ. ບາງເທື່ອຊິອອກເມືອທາງທ່າແຕງນີ້. ໂອເຄ ຖ້າເມືອໄດ້ອ້າຍຊິຖ້າ. ຊິດົນບໍ່? ກະນີ້ແຫຼະ ເບິ່ງ ບໍ່ດົນປານໃດກໍອ້າຍຊິຖ້ານະ. ຖ້າກໍໄດ້ ຖ້ານຳກັນ. ໂອເຄ ເມືອນຳກັນນະ ມັນບໍ່ຢາກ ໂດຍ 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 ປ່ຽວໆແດ່. ໂດຍ. ເນາະ ອ້າຍໄປຖ້າຢູ່ເຮືອນພຸ້ນເດີ. ໂດຍ ໂດຍ ດຽວຊິແວ່ໄປຫາຈັ່ງໃດ. ໂອເຄ ໂອເຄ ນະ ເປັນຈັ່ງໃດ. ໂດຍ ໄປຫາແດ່ ໄປ ໄປຖ້າຢູ່ໃສ? ຢູ່ເຮືອນ. ໃຫ້ອ້າຍໄປປະໂທລະສັບອັນນີ້ຢູ່ເຮືອນອັນນັ້ນກໍໄດ້. ເຮືອນບໍ່ ເຮືອນຊາວນິດບໍ່? ໄປ. ໃຫ້ບໍ່ມີໄປ. ແຕ່ໃຫ້ລາວເຊື່ອມໄວຟາຍກໍໄດ້ ບໍ່ມີລະຫັດເລີຍໂທລະສັບເນາະ. ໂອເຄ ໂອເຄ. ສະດວກສະບາຍ. ເນາະ. ໄປກັນເດີ. ເຈົ້າ ຄືວ່າຫອມແທ້. ຫອມໝີ່. ຫອມແທ້ໝີ່ນະ. ເຈົ້າ. ອ້າຍກິນໄດ້ບໍ່? ໂອ້ຍ ອ້າຍກິນເຂົ້າແລ້ວ. ມາກິນແລ້ວກິນອີກແລ້ວ. ກິນເລື້ອຍໆໄປ. ກິນແລ້ວກິນອີກ. ໂດຍ ນີ້ແຫຼະ ແລ້ວແຕ່ນີ້ແຫຼະ ແນວກິນແກກິນບໍ່? ນ້ອງເພິ່ນຖາມຫັ້ນນະ. ກິນບໍ່? ໜ້ອຍໜຶ່ງ. ໜ້ອຍໜຶ່ງ. ຈະໄດ້ເສຍນ້ຳໃຈ. ບໍ່ເຈັບຊື່ບໍ່? ບໍ່. ໂອ້ຍ ຂອງນ້ອງຊື້ເອງ. ລາວຊ່ວຍ. ມາກິນຂອງນ້ອງເພິ່ນ. ໜ້ອຍດຽວເດີ ຕ້ອງມີຜັກເວີຍ. ໂດຍ. ບາງທີກໍກິນຢູ່ ກິນໂຈກ. ເອົາ ຕັກໄປນຳ ແລ້ວກໍຄຸຍໄປນຳ. ໂດຍ. ຕາມທີ່ຖາມເບົາເຈັບນີ້ ແມ່ນເພິ່ນວ່າມື້ອື່ນທາງຊ່າງເພິ່ນມາດຳເນີນ ແມ່ນບໍ່? ໂດຍ. ກັບບ່າວຕູນກໍຊິໄດ້ບໍ່ຖາມຫຼາຍພີ່ນ້ອງ ເພາະວ່າເບົາເຈັບເພິ່ນຮູ້ລາຍລະອຽດແດ່ຈັກໜ້ອຍແລ້ວ. ພໍແລ້ວ. ເອົານ້ຳ ອື່ນ ທາງຊ່າງເພິ່ນວ່າ ຕົ້ມໝີ່ນີ້ກິນເບິດຄອບຄົວແລ້ວບໍ່ນີ້? ໂດຍ. ອໍ. ບໍ່ຢາກກິນເລີຍແບບນີ້. ເອົາຊິເອົາເງິນໃຫ້ກໍໄດ້. ບໍ່ກໍໄດ້. ໄດ້. ເອົາ ກິນ ກິນ ເບົາເຈັບ. ໂອເຄ. ຄັນຢາກກິນ ກິນ. ຊຸຍທູໄປຊື້ເລີຍ. ຫອມຢູ່ເນາະ. ຫອມເລີຍນີ້. ຂອບຄຸນຄັບ. ກິນ ກິນເລີຍເດ້. ກິນເລີຍ ກິນເລີຍ ຕາມສະບາຍເດີ. ແສງໄຟນີ້ບໍ່ໄດ້. ເຂົ້າເດີ. ເອົາ ກິນໝີ່. ນ້ອງຄືບໍ່ຕັກກິນນີ້ນ້ອງ? ບໍ່ຢາກບໍ່? ໂດຍ. ເປັນຈັ່ງໃດ ແຊບບໍ່ ບ່າວເຈັບ? ເບິ່ງບ່າວເຈັບກິນນີ້ ຢາກກິນຄືກັນນີ້ ຄືຊິແຊບຢູ່ເນາະ. ແຊບ ມັນສົບແນ່ເນາະ ໜຶ່ງ ແຊບເລີຍ. ເອົາ ຕາມສະບາຍ ຕາມສະບາຍ. ມັນຫອມແນ່. ພໍ່ແມ່ນ້ອງໄປໃສລະ? ພໍ່ແມ່ນ້ອງລາວໄປ ຮະ? ໄປວຽກ ໄປທຸລະລາວ. ໄປທຸລະ. ໂດຍ. ນ້ອງນ້ອຍເດ້? ນ້ອງນ້ອຍລາວໄປລວມ. ໄປລວມ. ໂດຍ. ລວມສະໜຸ່ມບໍ່ ຫຼືວ່າລວມວຽກບ້ານ? ເລື່ອງບຸນ. ໂດຍ. ບຸນບ້ານ. ໂດຍ. ປາດໂທ້ ຊີວິດນີ້ເຈີແຕ່ບຸນບາດ ບ່າວເຈັບ. ຊີວິດນີ້ເຈີແຕ່ບຸນບາດ. ບໍ່ປານໃດ. ອີຫຍັງບໍ່ປານໃດ? ກິນນີ້ບໍ່ປານໃດ. ຂໍໂທດເດີ ມັນເຫຼື້ອມຕາແດ່ຈັກໜ່ອຍເດີ. ໂດຍ. ໄຟມັນຢາກແຮງແດ່ ມັນຢາກແສບເດ້. ເວລາ ແສບຢູ່ເດ້. ເວລາເວົ້າກໍບໍ່ຕ້ອງແນມກ້ອງກໍໄດ້ ມັນຊິແສບຕາ ແນມໄປທາງອື່ນກໍໄດ້. ຄັນບໍ່ເຍືອງກໍມັນຊິມືດພີ່ນ້ອງ ຄືຈັ່ງຊີ້ນີ້ ມືດປິດເລີຍນີ້. ບ່າວເຈັບຄົນກໍບໍ່ໄດ້ເປັນແບບນີ້ນະ ບັດປິດໄຟແລ້ວ ຈາກບ່າວເຈັບມາເປັນອີຫຍັງອີຫຍັງບໍ່ຮູ້ ແຕ່ວ່າຄັນ ບ່າວຕູນ ແຕ່ວ່າຄັນເຍືອງນີ້ ເປັນບ່າວເຈັບອີກບາດນີ້. ຈາກບ່າວເຈັບເປັນບ່າວຕູນ. ໂອເຄ ກິນເມືອໄດ້ເຮົາເດ້ ມັນມືດມັນຄ່ຳແລ້ວເດ້. ໄວຢູ່. ໂອ້ ກະທີ່ຈິງມື້ນີ້ບ່າວຕູນກະຊິວ່າງ່າຍໆ ກະມາສົ່ງທາງບ່າວເຈັບເພິ່ນ ເພາະວ່າເພິ່ນຢາກມາ ເອີ້ນວ່າຢາກມາສອບຖາມ ຫຼືຢາກມາຊີ້ແຈງ ຫຼືຢາກມາເວົ້າອີຫຍັງນັ້ນແຫຼະ ເພາະວ່າເວົ້າເລື່ອງເຮືອນນ້ອງໃໝ່ກະຢຸດຫຼາຍມື້ແລ້ວເນາະ. ໂດຍ. ກະຢາກມາສອບຖາມວ່າທາງຊ່າງເພິ່ນມາໄດ້ມື້ໃດ ແລ້ວກະຢ່າງທີ່ບ່າວເຈັບເພິ່ນໄດ້ແຈ້ງນຳຄລິບເພິ່ນຫັ້ນແຫຼະພີ່ນ້ອງເອີຍ ກະປະມານອີກ ມື້ອື່ນ ມື້ອື່ນນີ້ແຫຼະເພິ່ນມາໄດ້ພີ່ນ້ອງ. ເຮົາບໍ່ໄດ້ແຈ້ງເລີຍ. ບໍ່ໄດ້ແຈ້ງບໍ່? ບໍ່. ມີແຕ່ວ່າມື້ອື່ນທາງຊ່າງເພິ່ນມາດຳເນີນໄດ້ ກະບ່າວເຈັບ ກະບໍ່ເທື່ອທີມງານເຮົາກະໄດ້ມາອັບເດດພີ່ນ້ອງເອີຍ. ມີແຕ່ຈັ່ງຊັ້ນລະພີ່ນ້ອງເອີຍ ກະຊິໄດ້ເດີນທາງກັບກ່ອນ. ກິນເຂົ້າກ່ອນ. ກິນເຂົ້າ ແຕ່ໃຫ້ບ່າວເຈັບເພິ່ນກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ກະສຳລັບບ່າວຕູນເອງກະຊິໄດ້ຂໍຕົວລາກ່ອນພີ່ນ້ອງ ຢູ່ໃນນີ້ເລີຍ ຊິບໍ່ຍືດບໍ່ຍາວພີ່ນ້ອງເນາະ. ກໍບອກຂອບໃຈຫຼາຍໆເດີນ້ອງເດີ ມາຊື່ໆເດີ ໂດຍ ບໍ່ມີຫຍັງໃດ. ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ໄປພີ່ນ້ອງເອີຍ ເຈີກັນຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີພີ່ນ້ອງເອີຍ. ໄປ ກິນອີ່ມເດີບ່າວເຈັບເດີ. ໂດຍ ໂດຍ. ມື້ເຮືອນມັນຕ້ອງກິນເຂົ້າຢູ່ໃດ. ກິນ.